ຢາກອອກມາເປີດໃຈເນາະ. ໂດຍ. ຜ່ານໂຊຊຽວ ເພື່ອວ່າເນື້ອຄູ່ເຮົາອາດຈະຢູ່ໄກເນາະ. ແລ້ວມັກຜູ້ບ່າວທາງໃດສະບັດນີ້ ທາງຝັ່ງລາວ ຝັ່ງໄທ ຫຼືຕ່າງປະເທດແບບນີ້ຫັ້ນນະ? ອໍ ທາງໃດກໍໄດ້. ໄດ້ເບິດເນາະ? ໄດ້ເບິດ. ເລື່ອງອາຍຸຂອງເພິ່ນເດ້ນີ້ ມັກຜູ້ບ່າວອາຍຸຈັກປີ? ອາຍຸສູງຫຼາຍກວ່າເຈົ້າຂອງແຫຼະ. ໂອ້ ອາຍຸຫຼາຍກວ່າເນາະ. ຕອນນີ້ 29 ເນາະ ເຈົ້ານີ້. ແມ່ນ. 30 ຂຶ້ນເມືອຊະເນາະ. ໂດຍ. ແບບຂຶ້ນຮອດ 50-60 ແບບນີ້ກໍໄດ້. ອອກມາເປີດໃຈໃນມື້ນີ້ນີ້ ຄືຄວາມພ້ອມສ້າງຄອບຄົວນີ້ມີເຕັມ 100 ບໍ່? ມີ. ມີເນາະ. ໂດຍ. ຖ້າວ່າເຈີຄົນທີ່ແບບມັກຮັກແພງກໍຄືພ້ອມສ້າງບໍ່? ແມ່ນ. ສະບາຍດີ ສະບາຍດີ FC ຂອງສາວຫຼ້ານ້ອຍເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼືຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວຫຼ້ານ້ອຍອີກແລ້ວທຸກຄົນເດີ. ເປີດພາບມາໃນມື້ນີ້ກໍຢູ່ເຮືອນຜູ້ສາວໂສດເນາະທຸກຄົນເນາະ. ມື້ນີ້ທາງສາວຫຼ້ານ້ອຍ ແລະ ທີມງານເນາະ ກໍໄດ້ເດີນທາງມາຫາທາງຜູ້ສາວໂສດໜ້າໃໝ່ທຸກຄົນເດີ. ເຊິ່ງສາວໂສດຜູ້ນີ້ກໍຊິອອກມາເປີດໃຈເປັນຄັ້ງແລກເດີທຸກຄົນ. ຊື່ສຽງນາມຂອງເພິ່ນ ສາວຫຼ້ານ້ອຍກໍຍັງບໍ່ທັນຮູ້ເນາະ. ຕອນນີ້ກໍມາຮອດຈອດເຖິງແລ້ວ ກໍຊິພາ FC ເບິດສູ່ຜູ້ສູ່ຄົນເນາະ ເຂົ້າໄປໂອ້ໄປລົມນຳກັນທຸກຄົນເດີ. ສາວໂສດເຮົາຜູ້ນີ້ເພິ່ນຊິເປັນຈັ່ງໃດເນາະ? ເພິ່ນກໍເປັນຜູ້ຈົບຜູ້ງາມທຸກຄົນເດີ. ຈັ່ງໃດນັ້ນເນາະ ກໍເຂົ້າໄປໂອ້ໄປລົມນຳເພິ່ນເລີຍເນາະທຸກຄົນເນາະ. ເອົາເລີຍ. ໂອເຄເນາະທຸກຄົນເນາະ. ເປີດພາບມາມື້ນີ້ກະມາພົບມາພໍ້ກັບຜູ້ສາວໂສດເນາະ ສາວເມຍ. ໂດຍ ກ່ອນອື່ນທາງເຮົາຊິຂໍອະນຸຍາດທັກທາຍເພິ່ນກ່ອນເນາະ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີເນາະ. ໂດຍ ສະບາຍດີ. ທາງເຮົາກໍມາເປັນຄັ້ງແລກເນາະ ສາວເມຍເນາະ. ແມ່ນ. ຈະຂໍອະນຸຍາດຖາມຊື່ ມີຊື່ວ່າແນວໃດເນາະ? ຫຼ້າ. ຊື່ສາວຫຼ້າ. ໂດຍ. ອາຍຸ? 29 ປີ. ອາຍຸ 29 ປີແລ້ວເນາະ. ອາຍຸ 29 ປີ ເຄີຍມີຄອບຄົວບໍ່? ແມ່ນ ແມ່ຮ້າງ. ໂອ້ ແມ່ຮ້າງ ມີລູກບໍ່? ລູກໜຶ່ງ. ລູກໜຶ່ງ. ໂອ້ ແມ່ຮ້າງລູກໜຶ່ງ ລູກໜຶ່ງ ແຕ່ກໍຍັງງາມຢູ່ເນາະ. ເພິ່ນນະ 29 ຍັງແจ๋ວແບບນີ້ແຫຼະພີ່ນ້ອງເອີຍ. ຈັກປີແລ້ວລູກເຈົ້າ? 12. ໂອ້ ລູກຖືວ່າໃຫຍ່ເປັນສາວແລ້ວເດ້ເນາະ. ເປັນສາວຫຼືເປັນບ່າວ? ເປັນບ່າວແລ້ວ. ເປັນບ່າວ. ໂອ້ ຜູ້ຊາຍຫວາ? ອໍ ຂໍໂທດ ຂໍໂທດ ຄິດວ່າລູກສາວ. ໂດຍ ປັດຈຸບັນນີ້ລູກກໍໄດ້ຮ່ຳໄດ້ຮຽນຢູ່ບໍ່? ຮຽນ ມ.2. ມ.2 ແລ້ວເນາະ. ໂດຍ. ແລະທາງສາວຫຼ້ານີ້ໂສດມາດົນແລ້ວນີ້? ກະດົນເຕີບແຫຼະ 6-7 ປີແລ້ວ. ໂອ້ 6-7 ປີ ຖືວ່າດົນພໍສົມຄວນເນາະ. ແບບວ່າທີ່ຜ່ານມາບໍ່ໄດ້ເປີດໃຈໃຫ້ໃຜເລີຍບໍ່? ກະຄຸຍໄປເລື້ອຍໆ ແຕ່ຖາມວ່າຈິງຈັງບໍ່ ກໍຍັງບໍ່ໂອເຄຫັ້ນນະ. ແຕ່ກໍຄືທີ່ຜ່ານມານີ້ກໍມີຄຸຍຢູ່ເນາະ. ແມ່ນ. ແຕ່ຍັງບໍ່ໝັ້ນໃຈ ຫຼືວ່າຍັງຮູ້ສຶກວ່າບໍ່ຖືກໃຈ. ແມ່ນ. ໂດຍ ມື້ນີ້ກໍເລີຍຢາກອອກມາເປີດໃຈເນາະ. ໂດຍ. ຜ່ານໂຊຊຽວ ເພື່ອວ່າເນື້ອຄູ່ເຮົາອາດຈະຢູ່ໄກເນາະ. ແລ້ວມັກຜູ້ບ່າວທາງໃດສະບັດນີ້? ຕອນນີ້ບໍ່? ຕອນນີ້ກໍຍັງໂສດ ຍັງບໍ່ມີ. ແລ້ວມັກຜູ້ບ່າວທາງໃດ ຖ້າຈະເປີດໃຈນີ້? ຢາກລົມຜູ້ບ່າວທາງໃດ? ທາງຝັ່ງລາວ ຝັ່ງໄທ ຫຼືຕ່າງປະເທດແບບນີ້ຫັ້ນນະ? ອໍ ທາງໃດກໍໄດ້. ໄດ້ເບິດເນາະ? ໄດ້ເບິດ. ເລື່ອງອາຍຸຂອງເພິ່ນເດ້ນີ້ ມັກຜູ້ບ່າວອາຍຸຈັກປີ? ອາຍຸສູງຫຼາຍກວ່າເຈົ້າຂອງແຫຼະ. ໂອ້ ອາຍຸຫຼາຍກວ່າເນາະ. ຕອນນີ້ 29 ເນາະ ເຈົ້ານີ້. ແມ່ນ. 30 ຂຶ້ນເມືອຊະເນາະ. ໂດຍ. ແບບຂຶ້ນຮອດ 50-60 ແບບນີ້ກໍໄດ້ບໍ່? ກະໂອເຄ ຄັນເວົ້າກັນເຂົ້າໃຈ. ໂດຍ ອາຍຸສ່ຳນີ້ກໍຖືວ່າ ຖ້າວ່າຄຸຍກັນເຂົ້າມົກເຂົ້າໃຈກັນ ກໍຖືວ່າບໍ່ມີບັນຫາຫຍັງເນາະ. ໂດຍ. ແລະທາງສາວຫຼ້າອອກມາເປີດໃຈໃນມື້ນີ້ນີ້ ຄືຄວາມພ້ອມສ້າງຄອບຄົວນີ້ມີເຕັມ 100 ບໍ່? ມີ. ມີເນາະ. ໂດຍ. ຖ້າວ່າເຈີຄົນທີ່ແບບມັກຮັກແພງກໍຄືພ້ອມສ້າງບໍ່? ແມ່ນ. ໂອ້ ໂດຍ ແລະທາງສາວຫຼ້າມີສະເປັກຕາຍໂຕບໍ່? ບໍ່ມີ. ບໍ່ມີບໍ່? ໂດຍ. ໂອ້ ກ່ອນຊິອອກມາເປີດໃຈນີ້ ແບບຄິດໄວ້ຢູ່ບໍ່ວ່າຢາກໄດ້ຜູ້ຊາຍແບບໃດເຂົ້າມາໃນຊີວິດນີ້? ຂໍພຽງແຕ່ວ່າຮັບທີ່ຂ້ອຍເປັນຂ້ອຍ ແລະບໍ່ຮັກແຕ່ຂ້ອຍ ຕ້ອງຮັກລູກຂ້ອຍນຳ ໂອເຄ. ໂດຍ ຮັກສາວຫຼ້າແລ້ວກໍຮັກລູກນຳເນາະ. ໂດຍ. ໂອ້ ໂດຍ ຕ້ອງຈຳກັດຢູ່ບໍ່ ແບບຕ້ອງເປັນຄົນໜ້າຕາດີ ຖານະລວຍ? ບໍ່ກ່ຽວ ບໍ່ກ່ຽວໂຕນີ້. ບໍ່ກ່ຽວບໍ່? ບໍ່. ມີແຕ່ວ່າເປີດໃຈຄຸຍກັນ. ໃນການໂອ້ລົມກັນນີ້ຕ້ອງໃຊ້ເວລາດົນເນາະ. ມັນກໍຊິປະມານ ປະມານຈັກເດືອນຈັກປີຈັ່ງຊິແບບໝັ້ນໃຈ ແລ້ວກໍຕົກລົງປົງໃຈກັບເພິ່ນນີ້ນະ? ກໍຈົນຊິເຊື່ອໃຈກັນໄດ້ພຸ້ນລະ. ມັນກໍຈົນຊິໄວ້ໃຈກັນໄດ້. ໂດຍ ກໍຖືວ່າສົມມາພາຄວນເຕີບເນາະ. ໂດຍ. ໃນການເວລາໂອ້ລົມກັນເນາະ. ໂດຍ. ບາດນີ້ ໂດຍ ຜູ້ຊາຍທີ່ແບບວ່າກິນເຫຼົ້າກິນເບຍສູບຢາແບບນີ້ເດ ມັກບໍ່? ບໍ່ໂອເຄປານໃດ ເພາະວ່າຂ້ອຍເປັນຄົນບໍ່ມັກຫຼິ້ນມັກທ່ຽວຢູ່. ໂດຍ ຖ້າເປັນແບບນີ້ນະ ຄືຮູ້ສຶກວ່າບໍ່ໂອເຄເນາະ. ໂດຍ ຄືເຈົ້ານີ້ເປັນຄົນທີ່ແບບວ່າບໍ່ມັກຫຼິ້ນມັກທ່ຽວບໍ່? ແມ່ນ. ໂອ້ ຄືໄປກິນເຫຼົ້າ ຮ້ານເຫຼົ້າ ຮ້ານເບຍນີ້ກໍບໍ່ຄ່ອຍຊິໄດ້ໄປຢູ່ແລ້ວ. ໂດຍ ຄົນທີ່ເຂົ້າມາຫານີ້ ຂໍເປັນແບບວ່າກິນເປັນເວລາວຽກເວລາງານແບບນີ້ໄດ້ບໍ່? ແມ່ນ ຕ້ອງ ບໍ່ແມ່ນວ່າຊິກິນທຸກມື້ທຸກຍາມ ໂອ້ ບໍ່ໂອເຄເລີຍ. ໂດຍ ກິນ ຖ້າວ່າດົນໆຄັ້ງ ດົນໆຄັ້ງ ຫຼືໄປງານເຂົາກໍ ດົນໆໝູ່ມາຫາ ຫຼືວ່າພໍກັບໝູ່ໂອເຄຢູ່. ແຕ່ວ່າຕະຫຼອດກໍບໍ່ໂອເຄຄືກັນ. ໂດຍ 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 ຄືແບບ ອັນນີ້ຈະເປັນເຮືອນຊານຂອງສາວຫຼ້າເອງບໍ່? ບໍ່ ອັນນີ້ເປັນເຮືອນຂອງນ້າສາວ. ໂອ້ ເຮືອນຂອງນ້າສາວບໍ່? ແມ່ນ. ແລ້ວປັດຈຸບັນນີ້ທາງສາວຫຼ້ານີ້ອາໄສຢູ່ກັບໃຜຊະ? ຢູ່ກັບພໍ່ກັບແມ່. ໂອ້ ຢູ່ກັບພໍ່ກັບແມ່. ໂດຍ. ເນາະ. ຖ້າວ່າມີຄອບຄົວໃໝ່ນີ້ ອອກເຮືອນອອກຊານໄດ້ບໍ່? ໃນໃຈກໍຢາກອອກ. ໃນໃຈຢາກອອກ. ແມ່ນ. ແຕ່ຄວາມເປັນຈິງນີ້ອອກໄດ້ບໍ່? ກໍຕ້ອງເບິ່ງສະຖານະການ. ໂດຍ ເບິ່ງຄວາມເປັນຈິງກ່ອນເນາະ. ໂດຍ ວ່າຊິເປັນແນວໃດ. ສົມມຸດວ່າທາງເຈົ້າອາດຈະມີເນື້ອຄູ່ ຫຼືວ່າມີຜູ້ບ່າວຢູ່ທາງໄກ ບາງທີອາດຈະເພິ່ນມາບໍ່ໄດ້ແບບນີ້ຫັ້ນນະ ກໍຈັ່ງວ່າກັນເນາະ. ໂດຍ. ແບບວ່າທ່ຽວໄປມາແບບນີ້ກໍໄດ້ບໍ່? ໄດ້. ໄປມາຫາສູ່ກັນເນາະ. ໂດຍ. ໂດຍ ຄືຄັນວ່າເພິ່ນນີ້ເນາະ ຢາກມາຢ້ຽມມາຢາມ ມາເບິ່ງຕົວຈິງແບບນີ້ເດຊະ? ກໍໂອເຄໄດ້. ໄດ້ຢູ່ເນາະ? ໄດ້. ຖືວ່າບໍ່ມີຫຍັງປິດບັງເພິ່ນແມ່ນບໍ່? ແມ່ນ. ຄືທາງສາມີເກົ່ານີ້ຢ່າຮ້າງກັນເປັນທີ່ຮຽບຮ້ອຍບໍ່? ແມ່ນ. ຄັນວ່າເຈົ້າມີໃໝ່ກໍຊິບໍ່ມີການຫຶງຫວງລະວ່າ? ບໍ່ມີໂຕນີ້. ໝັ້ນໃຈເນາະ? ໝັ້ນໃຈ. ໂດຍ ຄືທາງເຈົ້າກໍຖືວ່າເລີກລາກັນກະດົນເຕີບເນາະ. ຄັນວ່າມີໃໝ່ກໍອາດຈະບໍ່ເປັນຫຍັງເນາະ. ແມ່ນ. ໂດຍ ຄືແບບວ່າກ່ຽວກັບໂຕໜຸ່ມໆແບບນີ້ຫັ້ນນະ ມີສ່ວນໃດທີ່ວ່າເຈົ້າຮູ້ສຶກວ່າບໍ່ມັກຜູ້ຊາຍແບບໃດ ນິໄສແບບໃດຫັ້ນນະ? ຄລີນິກ. ຖາມວ່າບໍ່ມັກຜູ້ຊາຍແບບໃດບໍ? ໂດຍ. ໜຶ່ງກໍຄືແບບວ່າຂີ້ໂວຍວາຍ ໃຈຮ້ອນແບບເກີນເຫດຜົນ. ເພາະວ່າເຄີຍເຈີມາແລ້ວ. ໂອ້ ຜູ້ຊາຍແບບນີ້ ແບບບໍ່ຟັງໜ້າຟັງຫຼັງຫຍັງເລີຍນະ ບໍ່ໂອເຄ. ໂດຍ ຄັນວ່າຄົນທີ່ຊິເຂົ້າມານີ້ ໜຶ່ງນີ້ຕ້ອງໃຈເຢັນເນາະ. ແມ່ນ. ຫຼັກໆກໍຄືເອົາເຫດຜົນມາກ່ອນ ບໍ່ໃຊ້ອາລົມເນາະ. ຕ້ອງຟັງກ່ອນ. ຊິຜິດຊິຖືກແລ້ວເອົາແຕ່ອາລົມຕົວເອງເປັນໃຫຍ່ກໍບໍ່ໂອເຄ. ໂດຍ ຄືທາງສາວຫຼ້າເຄີຍເຈີນີ້ ລຸ້ນຄາວດຽວກັນບໍ່? ລື່ນກັນປີດຽວ. ໂອ້ ລື່ນປີດຽວ. ກໍຖືວ່າລື່ນບໍ່ຫຼາຍ ແລ້ວກະເພິ່ນອາດຈະຍັງແບບ ຍັງໄວລຸ້ນຢູ່ເນາະ ອາລົມຂອງເພິ່ນ. ແຕ່ວ່າຄົນທີ່ຊິເຂົ້າມາເນາະ ຫຼັກໆແລ້ວກໍຄືມີແຕ່ອາຍຸຫຼາຍທັງນັ້ນເລີຍ. ອາຍຸ 40 50 60 ແບບນີ້ຫັ້ນນະ ເຈົ້າຊິໂອເຄບໍ່? ໂອເຄ. ໃນອະນາຄົດເອົາເຮັດລູກເຮັດຜົວໄດ້ບໍ່? ຄັນ ກໍຕ້ອງເບິ່ງຕົວຈິງກ່ອນແຫຼະ. ໂດຍ ເບິ່ງກ່ອນເນາະວ່າເຮົາຊິຄຸຍກັນເຂົ້າໃຈກັນກ່ອນບໍ່ເນາະ. ໂດຍ. ຕ້ອງເບິ່ງຄວາມເປັນຈິງກ່ອນແຫຼະທຸກຄົນເອີຍ. ແລ້ວປັດຈຸບັນນີ້ທາງສາວຫຼ້ານີ້ໄດ້ເຮັດວຽກເຮັດງານຫຍັງຊະ? ກໍເຮັດວຽກໂຮງງານ. ໂຮງງານຫຍັງເກາະ? ໂຮງງານໄມ້ອັດເດ້. ໂອ້ ໂຮງງານໄມ້ອັດບໍ? ໂດຍ. ໂອ້ ໄປເຮັດທຸກມື້? ແມ່ນ ຢຸດແຕ່ວັນທິດ. ກໍຄືມື້ນີ້ກໍເປັນມື້ວັນພັກຜ່ອນເລີຍ. ແມ່ນ. ໂອ້ ໄປເຮັດຢູ່ຫັ້ນດົນແລ້ວ? 2 ເດືອນແລ້ວ. 2 ເດືອນແລ້ວເນາະ. ເປັນແນວໃດ ແບບວ່າລາຍໄດ້ນີ້ດີຢູ່ບໍ່? ກະໂອເຄຢູ່. ເດືອນໜຶ່ງກະ 4 ລ້ານປາຍ ຫາ 5 ລ້ານ. ໂອ້ ກະຖືວ່າໄດ້ຫຼາຍຢູ່ເນາະ. ໂດຍ ຄືຫຼັກໆແລ້ວກະຄືແບບທາງສາວຫຼ້ານີ້ຫາເງິນສົ່ງລູກຮຽນບໍ່? ແມ່ນ. ແບບວ່ານອກຈາກພໍ່ແມ່ແລ້ວ ມີໃຜອີກຢູ່ໃນເຮືອນຫະ? ກະມີແຕ່ອ້າຍ. ໂອ້ ມີສ່ຳນີ້ກະບໍ່? ອ້າຍຜູ້ໜຶ່ງກະເມຍສອງຄົນ. ຜູ້ໜຶ່ງເພິ່ນກະສ້າງຄອບຄົວແລ້ວ ໄປຢູ່ກັບເມຍ. ອີກຜູ້ໜຶ່ງເພິ່ນກະໂສດ. ໂອ້ ອີກຜູ້ໜຶ່ງກະໂສດ. ໂດຍ ກະບໍ່ແນ່ເນາະ ເຜື່ອໃນອະນາຄົດທາງສາວຫຼ້າອາດຈະໄປຢູ່ນຳສາມີໄດ້ເນາະ. ແມ່ນ. ເພາະວ່າຢູ່ກັນຫຼາຍຄົນຢູ່ເນາະ. ແລະຄົນທີ່ຊິເຂົ້າມາຫາແບບນີ້ຫັ້ນນະ ຄັນວ່າເພິ່ນເຄີຍມີອະດີດຄືກັນເດ ໄດ້ບໍ່? ໄດ້. ໄດ້ຢູ່ເນາະ. ຄະແນນຍອມຮັບສະຖານະຂ້ອຍໄດ້. ມີຫຍັງແດ່ ສະຖານະເຈົ້າແບບຄືວ່າຍອມຮັບໄດ້ນີ້ນະ? ບອກເລີຍ ຄັນຊິວ່າຂ້ອຍບໍ່ແມ່ນຄົນລວຍຫັ້ນນະ. ໂດຍ. ເຮືອນຊານກະບໍ່ໃຫ້ຕິວ່າ ເຮືອນຊານເຈົ້າຍັງບໍ່ແລ້ວ ຈັ່ງຊັ້ນຊີ້. ໂດຍ. ວ່າເຮືອນໃນເຮືອນກະຍັງເຫຼືອແຕ່ ຍັງແຕ່ຂ້ອຍກັບແມ່ທີ່ວ່າຍັງຫາເງິນຫັ້ນນະ. ໂດຍ ທາງແມ່ອາຍຸຈັກປີເກາະ? 50 ປາຍ ກຳລັງອອກມານານແລ້ວ. ໂອ້ ແຕ່ພໍ່ກະອອກມານານແລ້ວ. ສະແດງວ່າຫຼັກໆແລ້ວກໍຄືມີແຕ່ວ່າທາງເຈົ້ານີ້ຫາເງິນເນາະ. ແມ່ນ. ໂອ້ ແຕ່ລະປີໄດ້ເຮັດໄຮ່ເຮັດນາບໍ່ຊະ? ເຮັດ. ເຮັດທຸກປີບໍ່? ແມ່ນ. ເຂົ້ານ້ຳຊຳປາໄດ້ຫຼາຍຢູ່ບໍ່? ປີນີ້ໄດ້ 30 ປາຍ. ໂອ້ ກຸ້ມກິນບໍ່? ກະບໍ່ກຸ້ມປານໃດ. ປະມານຊ່ວງໃດຊະ ເບິດນີ້ນະ ເຂົ້ານີ້ ຫຼືວ່າ ເທື່ອກະຍາມລົງນາ. ໂອ້ ແບບບໍ່ຮອດຍາມກ່ຽວຊ້ຳ ກະເບິດລະ. ຄືວ່າເຂົ້າ 30 ສອບເນາະ ກະບໍ່ໄດ້ຫຼາຍປານໃດເນາະ. ຄືແບບເຂົ້າກະ ຄັນວ່າເບິດນີ້ກະຕ້ອງຊື້ແມ່ນບໍ່? ແມ່ນ. ກະຖືວ່າລາຍຈ່າຍນີ້ກະຫຼາຍພໍສົມຄວນຢູ່ເນາະ ຕອນທີ່ວ່າເຂົ້າເບິດເນາະ. ແມ່ນ. ກະຄືແບບວ່າ ຄືທາງເຈົ້ານີ້ແບບຢາກລົງໄປຫາເງິນຫາຄຳຢູ່ທາງໄກຢູ່ບໍ່? ເຄີຍໄປຢູ່. ໂອ້ ເຄີຍໄປເນາະ. ແມ່ນ. ໂອ້ ໄປດົນບໍ່ ໄປຢູ່ພຸ້ນນະ? ໄປໄທ ໄດ້ໄປປະມານກະ 2 ປີກວ່າ. ສະແດງວ່າຫາກະມາເຮັດວຽກຢູ່ບ້ານເຮົານີ້. ແມ່ນ. ໂອ້ ໄປເຮັດງານຢູ່ແຖວໃດນີ້? ຢູ່ແຖວປະຕູນ້ຳ ຂາຍເສື້ອຜ້າ. ໂອ້ ເຮັດງານຂາຍເສື້ອຜ້າ. ໂດຍ ເປັນແນວໃດຄືວ່າຢາກມາເຮັດວຽກເຮັດງານຢູ່ບ້ານ? ກະຄິດຮອດລູກ ບາດນີ້ພໍ່ກັບແມ່ກະບໍ່ຄ່ອຍມີໃຜອັນນັ້ນເບິ່ງແຍງຫັ້ນນະ. ໂດຍ ກະຄືແບບວ່າຄິດຮອດລູກແດ່ ອີກຢ່າງໜຶ່ງພໍ່ແມ່ກະອາຍຸຫຼາຍແດ່ເນາະ. ແມ່ນ. ກະເລີຍວ່າຕັດສິນໃຈຂຶ້ນມາຢູ່ບ້ານ ເຮັດວຽກເຮັດງານຢູ່ບ້ານເຮົາ ພໍໄດ້ໃຊ້ໄດ້ຈ່າຍເນາະ. ແມ່ນ. ຄືແບບກ່ຽວກັບໜຸ່ມໆແບບນີ້ຫັ້ນນະ ແບບຄືເຈົ້າວ່າເນາະ ຖານະເພິ່ນນີ້ເຈົ້າບໍ່ຕິແມ່ນບໍ່? ແມ່ນ. ຫຼືວ່າອາຊີບວຽກງານຂອງເພິ່ນເດ້ຊະ? ຖາມວ່າຕິບໍ່? ຂໍພຽງແບບມີວຽກເຮັດ. ໂດຍ ມີວຽກເຮັດ. ບໍ່ໃຫ້ມາຖ້າກິນນຳຂ້ອຍຄືທີ່ຜ່ານມາ ບໍ່ໂອເຄ. ເຄີຍເຈີບໍ່ແບບນີ້? ມີ ເຈີແຫຼະ. ໂອ້ ເຄີຍເຈີ ເຄີຍເຈີມາແລ້ວເພິ່ນວ່າທຸກຄົນ ຄືແບບຖ້າກິນນຳເຈົ້ານີ້ນະ ບໍ່ຫາບໍ່ສ້າງບໍ່? ກະພໍ່ຂອງລູກນັ້ນແຫຼະ. ໂດຍ ພໍ່ ແບບວ່າເຮົາຫາຫຼາຍກວ່າຊະເນາະ. ສ່ຳວ່າເອົາຜົວມາໃຫ້ພໍ່ແມ່ລ້ຽງ ບໍ່ແມ່ນເຂົາມາລ້ຽງເຮົາ. ກໍຄືຄວາມໝາຍທາງຜົວນີ້ຄືບໍ່ໄດ້ອັນເຮັດວຽກຫຍັງບໍ່ ຕອນທີ່ຢູ່ກັບເຈົ້າຕອນນີ້? ເຮັດວຽກກໍບໍ່ເຫັນເງິນ ເຂົາວ່າຕິດລິດ. ໂອ້ ນີ້ຄືຫຼັງຈາກທີ່ເລີກລາກັນນີ້ ເພິ່ນກໍບໍ່ໄດ້ສົ່ງເງິນສົ່ງຄຳໃຫ້ລູກເລີຍບໍ່? ກໍສົ່ງສ່ວນໜ້ອຍ ຕອນເພິ່ນໄປກຸງເທບກໍເພິ່ນສົ່ງເດືອນໜຶ່ງ 1,000 ປາຍ 2,000 ແບບນີ້. ແຕ່ຄືດຽວນີ້ເພິ່ນກໍບໍ່ໄດ້ສົ່ງເລີຍ. ອໍ ກໍຄືວ່າບໍ່ໄດ້ສົນ ບໍ່ໄດ້ສົນໃຈເນາະ. ແມ່ນ. ເຫຼືອເພິ່ນອາດຊິມີຄອບຄົວໃໝ່ແລ້ວກໍເປັນໄປໄດ້ເນາະ. ແມ່ນ. ກໍຄືໃນກໍລະນີທີ່ເຈົ້າອອກມາເປີດໃຈໃນມື້ນີ້ເນາະ ຖ້າວ່າພໍ້ຄົນທີ່ວ່າຈິງໃຈ ຄິດຮັກມັກ ແບບວ່າ ເຈົ້າກໍພ້ອມທີ່ສະຫຼະໂສດອີກບໍ່? ພ້ອມ. ພ້ອມຢູ່ເນາະ. ອາຍຸນີ້ແລ້ວບໍ່ຢາກເຮັດຫຼິ້ນແລ້ວ ເນາະ. ເອີ ກໍແມ່ນຢູ່ ເພາະວ່າເຮົາກໍຄ່ອນຂ້າງອາຍຸຫຼາຍແລ້ວເນາະ ຖ້າພໍ້ຄົນທີ່ວ່າດີກໍພ້ອມເນາະ. ແມ່ນ. ໂດຍ ແຕ່ວ່າຄືເວົ້າເນາະ ກໍຄືເຈົ້າໄປເຮັດວຽກນີ້ວັນຫຍັງ? ເຮັດວຽກບໍ? ແມ່ນ. ມີແຕ່ເລີ່ມແຕ່ວັນຈັນ ຢຸດແຕ່ມື້ດຽວ. ອໍ ຢຸດນີ້ຄືວັນອາທິດແມ່ນບໍ່? ແມ່ນ. ໂອ້ ເວລານີ້ຄືຊິໄປທາງໃດກໍຄືຍາກໆເລີຍເນາະ. ຖ້າວ່າມີ FC ຊະ ບັງເອີນແບບຢາກມາຫາເຈົ້າແບບນີ້ຫັ້ນນະ ແລ້ວເຈົ້າກໍຊິວ່າງໃຫ້ເພິ່ນຢູ່ບໍ່? ກໍຕ້ອງນັດກ່ອນ. ເຮົາຕ້ອງນັດກ່ອນ ວ່າວ່າງບໍ່ ສະດວກບໍ່ ກໍຈັ່ງວ່າກັນເນາະ. ໂດຍ. ເອີ ສົມມຸດວ່າມາແລ້ວເພິ່ນບໍ່ມີນັດເນາະ ຍັງບໍ່ນັດກັນ ຈັ່ງໃດເພິ່ນວ່າ ໂອ້ຍ ມາບໍ່ເຫັນ ຊິວ່າ ໂອ້ຍ ຜູ້ສາວຄືອັນເປີດໃຈຈັ່ງໃດວ່າບໍ່ ອັນຂ້ອຍຊິໄປຫາພັດບໍ່ໄດ້ ກໍຕ້ອງໃຫ້ເຂົ້າໃຈທາງເອື້ອຍເພິ່ນເນາະ ເພາະວ່າທາງເພິ່ນນະເຮັດວຽກຢຸດສະເພາະວັນອາທິດ ຖ້າມາກໍຕ້ອງນັດເນາະ. ທາງເຈົ້າຕອນນີ້ ສົມມຸດວ່າຄັນບໍ່ໄດ້ເຮັດວຽກຢູ່ໃນໂຮງງານແລ້ວ ຢາກໄປເຮັດແບບວ່າ ຫຼັງຈາກບໍ່ໄດ້ເຮັດວຽກຢູ່ໂຮງງານເນາະ ໃນໂຕເຈົ້າເອງຈະມັກແບບໃດ? ມັກຄ້າຂາຍຫຍັງ? ຂາຍເສື້ອຜ້າ. ໂອ້ ມັກຂາຍເສື້ອຜ້າບໍ? ແມ່ນ. ມັກຂາຍເຄື່ອງ ແຕ່ວ່າແນວອື່ນບໍ່ມັກ ມັກຂາຍເສື້ອຜ້າຢ່າງດຽວ. ສ່ວນຫຼາຍກໍມັກຄ້າຂາຍ ຄັນວ່າຂາຍເປັນເຂົ້າຕົ້ມຂະໜົມນີ້ໂອເຄ. ແຕ່ວ່າຄັນວ່າໄປຂາຍຂອງກິນ ຫຼືຂາຍໝາກໄມ້ໝາກຕອກ ມັນບໍ່ໂອເຄເດ້. ແມ່ນຢູ່ ຖ້າເຮົາບໍ່ໄດ້ຂາຍມັນກໍບູດຖິ້ມແມ່ນບໍ່ລະ? ແມ່ນ. ມັກຂາຍເສື້ອຜ້າເນາະ ເພາະວ່າໄປເຮັດວຽກຢູ່ໄທກໍຂາຍເສື້ອຜ້າແມ່ນບໍ່? ແມ່ນ. ກໍຄືຊິແບບເປັນງານທີ່ວ່າມັກແລ້ວກໍຊິນແລ້ວເນາະ. ແມ່ນ. ໂດຍ ຖ້າມີຜູ້ບ່າວຊວນໄປທ່ຽວໄປຫຍັງນີ້ໄປໄດ້ບໍ່ນີ້? ກໍຕ້ອງເບິ່ງກ່ອນລະ ເຮົາລາງານໄດ້ ເຮົາກໍໄປໄດ້. ເພິ່ນໃຫ້ລາຢູ່ບໍ່? ໃຫ້ລາ. ໂອ້ ແຕ່ຕ້ອງຂຽນໃບລາໃຫ້ແດ່. ໂດຍ ແສດງວ່າຕ້ອງ ກ່ອນຊິລານີ້ເຮົາຕ້ອງເບິ່ງກ່ອນເນາະ ວ່າຜູ້ຊາຍຄົນນັ້ນນີ້ເຮັດໃຫ້ເຮົາເຊື່ອໃຈສ່ຳໃດແມ່ນບໍ່? ແມ່ນ. ໂດຍ ຄືແບບຄັນວ່າຊິສ້າງຄອບຄົວໃໝ່ນີ້ ທາງລູກກະເພິ່ນບໍ່ໄດ້ມີບັນຫາຫຍັງບໍ່? ບໍ່. ກໍຄືແບບວ່າບໍ່ໄດ້ຫຶງບໍ່ໄດ້ຫວງແມ່ເນາະ. ກໍທຳມະດາໃດ໋. ສູ້ມາຄົນດຽວກໍຫຼາຍປີແລ້ວເນາະ ກໍຖືວ່າສົມ ດົນເຕີບ ແລ້ວກໍຄິດວ່າຢາກມີຄົນມາຫາ ພາຫາພາສ້າງແມ່ນບໍ່? ແມ່ນ. ໂດຍ ສະຫຼຸບແລ້ວ ລວມໆແລ້ວກໍຄືການທີ່ວ່າອອກມາເປີດໃຈນີ້ ຄວາມສ້າງຄອບຄົວກໍມີຢູ່ເນາະ ແຕ່ຕ້ອງຂຶ້ນຢູ່ກັບຄົນທີ່ຊິເຂົ້າມາລົມນຳແມ່ນບໍ່? ແມ່ນ. ວ່າເພິ່ນຊິເຮັດໃຫ້ເຮົາເຫັນສ່ຳໃດເນາະ ຜູ້ຊາຍຄົນນີ້ສາມາດເບິ່ງແຍງເຮົາໄດ້ບໍ່ ຫຼືວ່າກຸ້ມຫຸ້ມເຮົາບໍ່ເນາະ. ໂດຍ ໄດ້ອອກມາເປີດໃຈນີ້ ມີທາງຕິດຕໍ່ໃຫ້ທາງຜູ້ບ່າວຢູ່ບໍ່ນີ້? ມີຢູ່. ມີຫຍັງແດ່? ມີເຟສ ແລ້ວກໍລາຍ. ແຈກໄດ້ເບິດທັງສອງບໍ່ນີ້? ໄດ້. ໄດ້ເບິດທັງສອງຊ່ອງທາງເນາະ. ເຂົ້າມາທາງລາຍແຮ່ງດີ. ສະດວກກວ່າແມ່ນບໍ່? ສະດວກກວ່າອີກ. ເອີ ໂດຍ ໂອເຄຊະເນາະ ສາວເມຍ ມີແຕ່ວ່າທາງເຮົາກໍຊິໄດ້ເອົາລາຍ ຫຼືວ່າເອົາເຟສມາແຈກໃຫ້ທາງໜຸ່ມໆເພິ່ນເນາະ ຄົນທີ່ວ່າຢາກທຳຄວາມຮູ້ຈັກກັບສາວຫຼ້າເນາະ. ມັກກະຮັກ ຄັນວ່າມັກເນາະ ກະໃຫ້ທັກເລີຍທຸກຄົນເດ້. ເອີ ຄັນວ່າບໍ່ທັກນີ້ກໍຄືຊິບໍ່ຮູ້ເນາະ. ຕ້ອງທັກມາເບິ່ງ. ຖ້າຢາກໄດ້ຄວາມຮັກກໍຕ້ອງທັກມາແມ່ນບໍ່ລະ? ຖ້າບໍ່ທັກກໍບໍ່ເກີດຄວາມຮັກແມ່ນບໍ່ລະ? ໂດຍ ເນາະ. ກໍໂອເຄຈ້ະເນາະ ສາວເມຍເນາະ. ໂດຍ ກໍຖືວ່າໂອ້ລົມກັນກະຍາວພໍສົມຄວນເນາະ. ໂດຍ ຄັນວ່າຄຳໃດທີ່ວ່າເຮົາບໍ່ໄດ້ຖາມ ກໍມີແຕ່ວ່າໃຫ້ທາງຜູ້ບ່າວ ຫຼືວ່າໜຸ່ມໆມາຖາມເອົາເອງເນາະ. ໂດຍ ບາງເລື່ອງບາງຄຳກໍເປັນເລື່ອງສ່ວນໂຕຂອງເພິ່ນເນາະ. ແມ່ນ. ໂດຍ ຈັ່ງໃດກໍໄວ້ພົບພໍ້ກັນໃນຄລິບໜ້າເດີ ສາວຫຼ້າເດີ. ໂດຍ ສະບາຍດີ. ສະບາຍດີ.